ຈັກເທື່ອແຫຼະ ເທື່ອນອນບ້ານພັກ. ມາຈົ່ງໃຫ້ອາເຕີຍ ຕົວນີ້ເຮົາກິນເບິດເລີຍ. ບ້ານພັກຢູ່ເມືອງກະລຶມນີ້ມີມຸງແມ່ທຸກຄົນເລີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສະບາຍດີຕອນຄ່ຳເນາະ, ຕອນນີ້ກໍເວລາ 7 ໂມງເນາະ, 7 ໂມງແລງ. ພໍດີເຮົາກັບມາຈາກຕະຫຼາດ, ເຮົາຊື້ເຂົ້າ ຫຼືວ່າຂອງກິນມາກິນເຂົ້າຢູ່ນີ້. ອັນນີ້ກໍເປັນບ້ານພັກເນາະ, ເຮົາພາເອື້ອຍມານອນຢູ່ບ້ານພັກ ເພາະວ່າຢູ່ເຮືອນຂອງລຸງຫັ້ນມີຄົນນອນ, ມີຄົນນອນແລ້ວ ມັນຄັບ ບໍ່ມີບ່ອນຊິນອນ ກໍເລີຍຕັດສິນໃຈມາເຊົ່າຫ້ອງພັກ ນອນຫ້ອງພັກສະບາຍ. ແລ້ວເຮືອນລຸງທີ່ເຮົາເຄີຍມາພັກຫັ້ນ ກະເພິ່ນບໍ່ຢູ່ເຮືອນເນາະ, ເຮົາໄປເບິ່ງແລ້ວເມື່ອກີ້ ເພິ່ນໄປນອນປ່ານອນໄຮ່ນີ້ແຫຼະ. ຄັນວ່າເພິ່ນຍັງຢູ່ຫັ້ນ ເຮົາກໍຊິໄປນອນເຮືອນລຸງເພິ່ນ, ແຕ່ວ່າເພິ່ນໄປນອນປ່າ ກໍເລີຍມານອນຢູ່ນີ້ຊະ. ຄືນໜຶ່ງນີ້ 150,000 ກີບເນາະ ຄ່າບ້ານພັກເນາະ. ເຮົາກໍນອນຄືນໜຶ່ງນີ້ແຫຼະ ເພາະວ່າຄັນເຮົານອນຫຼາຍຄືນ ເຮົາກໍເສຍເງິນຫຼາຍເນາະ. ສ່ວນລຸງເຮົາກໍໄປເບິ່ງແລ້ວແຫຼະເມື່ອກີ້, ລຸງທີ່ເພິ່ນເຈັບຢູ່ໂຮງໝໍ. ຕອນມາຈາກບ້ານເຮົາກໍໄປຢ້ຽມເທື່ອໜຶ່ງ ແລ້ວກໍຕອນແລງໆອັນນີ້ອີກ ເຮົາໄປຢ້ຽມໄປເບິ່ງເນາະ ກ່ອນທີ່ເຮົາຈະກັບມາກິນເຂົ້າຢູ່ນີ້ເນາະ. ໄປ ມີແຕ່ເຮົາພາເອື້ອຍນັ່ງກິນເຂົ້າກ່ອນ. ໂອ້ ສຽງກັບແກ້ຮ້ອງ. ໂອ້ ຄັນວ່າກັບແກ້ໂຕໃຫຍ່ກໍມີລາຄາຢູ່ເດ້ທຸກຄົນ. ສຳລັບອາຫານແລງຂອງພວກເຮົາກໍໄດ້ແຕ່ຊີ້ນແຫ້ງນີ້ແຫຼະເນາະ. ເຮົາຊື້ຊີ້ນແຫ້ງ ແລ້ວກໍມີແຈ່ວເນາະ. ສ່ວນອັນນີ້ນີ້ໝົກປາຕອນທ່ຽງ ເຮົາຊື້ມາກິນ ແລ້ວກໍໄຂ່ລູກໜ່ວຍໜຶ່ງ. ຂ້ອຍກິນໜ່ວຍໜຶ່ງແລ້ວຕອນທ່ຽງ, ອາເຕີຍເພິ່ນບໍ່ກິນ. ອັນນີ້ໝາກໄມ້ສອງໜ່ວຍ. ຢູ່ນີ້ນີ້ ຕອນແລງໆນີ້ບໍ່ມີແລ້ວເລື່ອງຂອງກິນທີ່ເຮົາຊິກິນໄດ໋. ຕອນເຊົ້ານີ້ ເຂົາເລີ່ມຂາຍຕັ້ງແຕ່ 9 ໂມງຮອດ 12 ໂມງ. ຄືທຸກຄົນໄດ້ເບິ່ງຫັ້ນແຫຼະໃນຄລິບກ່ອນໜ້ານີ້, ຖ້າວ່າໃຜໄດ້ເຫັນກໍອາດຈະຮູ້ແລ້ວເນາະ. ຕອນແລງນີ້ເຮົາຊື້ໄດ້ແຕ່ນີ້ແຫຼະເນາະ. ເຂົ້າປຽກນີ້ມີຢູ່, ເຂົາຂາຍຕອນແລງກໍມີເນາະ, ແຕ່ວ່າເຮົາບໍ່ຢາກປານໃດເຂົ້າປຽກ, ຊື້ເຂົ້າມາກິນຊະ ມັນຈຶ່ງກິນອີ່ມ. ໄຟໃນຫ້ອງກໍບໍ່ຄ່ອຍສະຫວ່າງປານໃດ, ມີແຕ່ດອກດຽວຢູ່ນີ້ ດອກນ້ອຍ. ເອົາ ມາ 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 ທຸກຄົນ ມາກິນເຂົ້າຕອນຄ່ຳ. ບໍ່ຮູ້ວ່າຊີ້ນອີ່ຫຍັງ ເຮົາຊື້ມາ. ແນວອື່ນບໍ່ມີ ມີແຕ່ຊີ້ນແຫ້ງນີ້. ຄັນວ່າຢູ່ເຊກອງເຮົາລົງບໍ່ອຶດ, ບໍ່ວ່າຈະເປັນຕອນເຊົ້າ ຫຼືວ່າຕອນແລງ ກໍມີເບິດເລື່ອງອາຫານການກິນ. ຢູ່ເມືອງກະລຶມນີ້ຍັງບໍ່ທັນມີ. ແຕ່ວ່າຄົນຕ່າງປະເທດມາເຂົາບໍ່ຮູ້, ຍາກທີ່ຊິໄດ້ກິນເຂົ້າ. ມັນບໍ່ມີຄົນຂາຍ, ຄັນມີກໍມີແຕ່ເຂົ້າປຽກເທົ່ານັ້ນແຫຼະ. ປີກາຍເຮົາພາເອື້ອຍລົງເຊກອງ ຢາກກິນຫຍັງກໍມີເບິດຢູ່ຫັ້ນ ເຂົາຂາຍຕະຫຼາດ ຫຼືວ່າຕາມຮ້ານ. ຈັກເທື່ອແຫຼະ ຕັ້ງແຕ່ນອນບ້ານພັກ? ສອງ ສອງເທື່ອ. ແມ່ນ ສີກອງຫັ້ນເທື່ອໜຶ່ງ ບ່າວຍັກເພິ່ນພາຂ້ອຍໄປນອນບ້ານພັກ. ເຊກອງເທື່ອໜຶ່ງ ກະລຶມເທື່ອໜຶ່ງ. ຄັນແບບມັນບໍ່ຈຳເປັນ ເຮົາກໍບໍ່ຢາກນອນປານໃດ ມັນເສຍເງິນຫັ້ນແຫຼະ. ແຕ່ວ່າມັນບໍ່ມີທີ່ນອນຈຳເປັນ. ຄັນຊິໄປນອນຢູ່ໂຮງໝໍກໍບໍ່ໄຫວ ມັນກິນຄາວ. ຢູ່ໂຮງໝໍກໍມີແຕ່ປ້າສອງຄົນເພິ່ນນອນເຝົ້າດູ. ໂອ້ ໄຂ່ໄກ່ນີ້ ກັບໄຂ່ລູກ ເບິ່ງຢ່າງໜຶ່ງກໍລັກສະນະຄືມັນບໍ່ສຸກປານໃດ ແຕ່ວ່າມັນໜ້າຈະສຸກຢູ່. ໃນຫ້ອງນອນນີ້ ເຂົາເຈົ້າມີໂຕະກັບຕັ່ງ ເຂົາເຈົ້າໄວ້ ກໍພໍດີສ່ຳສອງຄົນນັ່ງກິນເຂົ້ານີ້ແຫຼະ. ຊີ້ນຄວາຍ ຫຼືວ່າຊີ້ນອີ່ຫຍັງ? ນີ້ໂຕແຊບ ໂຕສີເຫຼືອງອັນນີ້ແຊບ. ມັນມີຂົນແລ້ວ ຄ່ອນຂ້າງຍາວ ແຕ່ກໍບໍ່ເປັນຫຍັງ ກິນແຊບ. ໄຂ່ເປັດ. ໂຕສີເຫຼືອງໆນີ້ຄັກສຸດ. ຄັນວ່າເຮົາໄດ້ນອນເຮືອນລຸງກັບປ້າ ເຮົາກໍບໍ່ກິນດອກແນວນີ້ ໄປຊື້ຊີ້ນດິບ ປາດິບມາເຮັດກິນ ຈຶ່ງໄດ້ກິນແຊບ. ຊິປອກໝາກກ້ຽງອີກມາກິນ ບໍ່ມີມີດໃສ່. ມີດນ້ອຍກໍບໍ່ມີ. ຄັນວ່າໂຈນເຂົ້າມານີ້ ບໍ່ມີແນວປ້ອງກັນໂຕ. ຄືຊິຫວານ ຕຳໃຫ້ເບິ່ງ ໝາກກ້ຽງ. ກິນໝາກກ້ຽງຕອນແລງໆ. ດີເປັນໃຈເນາະ. ມີຄົນມາເຄາະປະຕູ ຄົນທີ່ນອນຂ້າງໆເຮົານີ້ແຫຼະ. ຫວານເດ້ໝາກກ້ຽງ. ອັນນີ້ເຮົາຈົ່ງໃຫ້ອາເຕີຍ ຕົວນີ້ເຮົາກິນເບິດເລີຍ ກິນເບິດໄອ້ຊີ້ນນະ. ເຂົ້ານີ້ກໍຍັງ ແອັບເປິ້ນນີ້ຈັກຊິກິນຈັ່ງໃດ ບໍ່ມີມີດ ໄປລ້າງແລ້ວກໍກັດກິນແລ້ວແຫຼະ. ກິນເຂົ້າໃຫ້ອີ່ມ ນັ່ງພັກຜ່ອນ. ແຕ່ວ່າທີ່ນອນອັນນີ້ມັນຄ່ອນຂ້າງແຂງທຸກຄົນເອີຍ. ອັນນີ້ແມ່ນເສື່ອປູແບບສະໄໝກ່ອນ ແບບວ່າເສື່ອປູທີ່ເຂົາເຈົ້າເຄີຍເອົາອັນນັ້ນໝາກງິ້ວມາຍັດໃສ່ ມັນບໍ່ໄດ້ນຸ້ມເດ້. ອັນນີ້ນະຈະແມ່ນເສດໂສ້ງເສື້ອນີ້ແຫຼະ ເຂົາຍັດໃສ່ ມັນແຂງໆ. ອັນນີ້ຜືນໜຶ່ງ ນັ້ນຜືນໜຶ່ງ ສອງຜືນ. ແຕ່ກະບໍ່ເປັນຫຍັງ ນອນສະບາຍ. ຄັນເຮົາໄປນອນເຮືອນລຸງຫັ້ນ ໂອ້ ຄັບແອອັດ ຄົນຫຼາຍຫັ້ນ. ອີກຢ່າງກໍມັນມີກິ່ນແບບຄາວໆແດ່ ເພາະວ່າເຮືອນກໍບໍ່ຄ່ອຍສະອາດ. ເຂົາໃສ່ກະໂຫຼ ມັນມີກິ່ນ. ຄັນເຂົາປູກະໂຫຼນີ້ ເຮົາແບບຄົນສົກກະປົກນີ້ ຢູ່ບໍ່ໄດ້ເດ້ ຄາວອີ່ຫຼີ. ຄັນເຮົາບໍ່ອະນາໄມ ບໍ່ຖູ ບໍ່ໃສ່ນ້ຳຫອມຖູ ໂອ້ ບໍ່ໄຫວ. ຈັ່ງໃດມື້ອື່ນຊິກັບບໍ່ ຫຼືວ່າຊິນອນຕໍ່? ກະຍັງບໍ່ຮູ້ຄືກັນ ຖ້າວ່າຜູ້ເຈັບຫັ້ນໄຄແດ່ ກະເຮົາກັບ. ຢ້ານວ່າເພິ່ນເຈັບໜັກກວ່າເກົ່າອີກ ຊິຢູ່ນີ້ບໍ່ ນອນຢູ່ນີ້ບໍ່? ເພາະວ່າເຮົານອນຢູ່ນີ້ກໍຕ້ອງເສຍເງິນທຸກຄືນ. ຄືນໜຶ່ງ 150,000. ບໍ່ມີມຸ້ງ ຢ້ານວ່າມີຍຸງນະ. ແມ່ນ ໂອ້ ບໍ່ຢາກ ບໍ່ຢາກຕາບອດ ບໍ່ເຫັນ ຄິດວ່າບໍ່ມີມຸ້ງ. ມີມຸ້ງໃຫ້ແດ່ຢູ່ ຄັນບໍ່ມີມຸ້ງນີ້ ໂອ້ ຕາຍ. ຍຸງກັດ ຍຸງຄ່ອນຂ້າງຫຼາຍ ຢູ່ນອກແຮງຫຼາຍ. ເຮົາລອງນອນກ່ອນ ລອງນອນ. ພໍດີນອນສອງຄົນ. ຄົນຂ້າງໆ ເພິ່ນນະກະອາບນ້ຳ. ຮູ້ສຶກວ່າງ່ວງນອນນະທຸກຄົນເອີຍ. ຂັບລົດມາຈາກບ້ານເມື່ອຍໆ ແລ້ວກະມານັ່ງຢູ່ໂຮງໝໍອີກ. ເຂົ້າໄປເບິ່ງລຸງໂຮງໝໍ ໂອ້ ຮູ້ສຶກວ່າບໍ່ໄຫວ. ມັນກິ່ນຄາວແຮງຂະໜາດຢູ່ໂຮງໝໍ, ແຕ່ວ່າກໍຈຳເປັນຕ້ອງໄດ້ມານັ່ງມາເບິ່ງ. ໄປກາງມຸ້ງນອນ. ນອນໃນມຸ້ງ. ຮຽບຮ້ອຍ. ຕອນນີ້ນີ້ບໍ່ຮູ້ສຶກໜາວ. ບ້ານພັກຢູ່ເມືອງກະລຶມນີ້ມີມຸ້ງເດ້ທຸກຄົນເດີ. ບ້ານພັກຢູ່ເຊກອງນີ້ບໍ່ມີມຸ້ງ. ຊ່ວງເຮົາລົງປີກາຍມານອນຄັ້ງໜຶ່ງຢູ່ເຊກອງບໍ່ມີມຸ້ງ, ຢູ່ນີ້ມີ. ນອນໃນມຸ້ງແລ້ວຈຶ່ງປອດໄພ. ປິດບໍ່ໄຟເດີ ຫຼືວ່າເປີດໄວ້? ປິດ. ປິດ. ຄັນບໍ່ປິດໄຟນີ້ນອນບໍ່ໄດ້ ແບບມັນເຫຼື້ອມຕາ. ໂອເຄທຸກຄົນ ມັນກະຊິປິດໄຟແລ້ວກະເຂົ້ານອນເລີຍ. ມື້ອື່ນຕອນເຊົ້າກະບາງທີກະຊິໄດ້ກັບບ້ານ ບາງທີກະຍັງຢູ່ນີ້ແຫຼະເນາະ, ຍັງເວົ້າບໍ່ໄດ້ເລື່ອງອະນາຄົດ.